ສະໜັບສະໜູນໂດຍ ເສືອໂຄງໃນໄຟ ເຄື່ອງຄົວແດງຂອງສຳເລັດ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າຊິມາຂໍຕອບຄຳຖາມທ່ານ ຄຳພົງ ໂຣເບີດ 3728. ເພິ່ນມາຖາມຄຳຖາມວ່າ ດິນຂອງເພິ່ນຫ່າງຈາກທາງເລກທີ 13 ໄປ 20 ແມັດ ມັນຈະເປັນມູນຄ່າເທົ່າໃດ? ຂ້າພະເຈົ້າຊິຂໍຕອບຄຳຖາມຂອງທ່ານ ແລ້ວກະຂ້າພະເຈົ້າຈະສັງລວມອອກມາເພື່ອໃຫ້ບັນດາທ່ານເຂົ້າໃຈວ່າດິນຢູ່ເຂດນັ້ນມັນເປັນລາຄາເທົ່າໃດ. ເຂດດິນເຂດໜອງແຕ່ງເນາະ, ຂ້າພະເຈົ້າຂໍແບ່ງໂຊນອອກເປັນສອງໂຊນເນາະ. ໂຊນທີໜຶ່ງກໍແມ່ນລາຄາດິນທີ່ຕິດກັບຖະໜົນຫຼັກເລກທີ 13 ເໜືອຫັ້ນເນາະ. ລາຄາດິນເຂດນີ້ກໍຢູ່ທີ່ປະມານ 300 ໂດລາຫາ 400 ໂດລາຕໍ່ຕາແມັດ, ໂດຍສະເພາະແມ່ນເຂດທັງສອງເບື້ອງຖະໜົນຫຼັກຂອງເລກທີ 13 ເນາະ, ເຂດນີ້ກໍຈະປະມານ 300 ເຖິງ 400 ໂດລາຕໍ່ຕາແມັດ. ອັນນີ້ເປັນໂຊນທີໜຶ່ງ. ສ່ວນໂຊນທີ່ຫຍັບເຂົ້າມາທາງໃນເນາະ ປະມານ 20 ແມັດເລິກເຂົ້າໄປເນາະ, ເຂດນີ້ກໍຈະເປັນໂຊນທີສອງ. ຂ້າພະເຈົ້າເອີ້ນວ່າເປັນໂຊນທີສອງ ເປັນລາຄາທີ່ຫຼຸດລົງມາຈາກຖະໜົນຫຼັກ. ເຂດນີ້ກໍຈະລາຄາປະມານຢູ່ທີ່ປະມານ 2,500 ບາດຕໍ່ຕາແມັດ, ແລ້ວກໍເລິກເຂົ້າໄປຢູ່ທີ່ປະມານ 2,000 ບາດຕໍ່ຕາແມັດ. ແລະ ບາດນີ້ຢູ່ໃນເຂດໜອງແຕ່ງຫັ້ນ ຕັດຈາກເລກທີ 13 ລັດໄປເຂດຕາດມູນເນາະ, ເຂດໂຊນນີ້ນີ້ລາຄາດິນມັນຈະຢູ່ທີ່ປະມານ 200 ໂດລາຕໍ່ຕາແມັດເນາະ. ເຂດທີ່ຢູ່ໃກ້ເລກທີ 13 ນີ້ກໍຈະຢູ່ທີ່ປະມານ 200 150 ແລ້ວກໍຫຼຸດລົງໄປ ໂດຍສະເລ່ຍແລ້ວປະມານ 150 ດອນຫາ 100 ດອນຕໍ່ຕາແມັດ. ຢ່າລືມກົດຕິດຕາມຊ່ອງຂອງຂ້າພະເຈົ້າ ເພື່ອໃຫ້ກຳລັງໃຈຂ້າພະເຈົ້າ ແລະ ກະທີມງານສ້າງສິ່ງດີໆໃຫ້ກັບສັງຄົມລາວ. ສະບາຍດີ. ສະໜັບສະໜູນໂດຍ ເສືອໂຄງເລື່ອຍໄຟ ເພື່ອນຄູ່ໃຈຂອງຄົນສຳເລັດ. ມີຈຳໜ່າຍຕາມຮ້ານມິນິມາດໃກ້ເຮືອນທ່ານ. ທ່ຽງທຳວ່ອງໄວ ແລະ ຢ່າງມືອາຊີບ. Fast, accurate, and professional.